ການຄວາມຈະເລີນສີວິໄລທາງດ້ານວັດຖຸ, ເຕັກໂນໂລຊີອັນທັນສະໄໝນັ້ນ, ບັນຫາການສ້າງອາລິຍະທຳທາງດ້ານຈິດໃຈໃຫ້ແກ່ປະຊາຊົນລາວບັນດາເຜົ່າ ແມ່ນຄວາມຈຳເປັນພາວະວິໄສ ເພື່ອເຮັດໃຫ້ການພັດທະນາປະເທດຊາດຈະເລີນຮຸ່ງເຮືອງຄວບຄູ່ກັນໄປລະຫວ່າງວັດຖຸ ແລະ ຈິດໃຈ. ໂດຍປະຕິບັດຕາມມະຕິກອງປະຊຸມໃຫຍ່ຂອງພັກຄັ້ງທີ 9 ສະໄໝທີ 5 ແລະ ຄຳສັ່ງຂອງອົງຄະນະພັກກະຊວງຖະແຫຼງຂ່າວ ແລະ ວັດທະນະທຳ ກ່ຽວກັບການສ້າງອາລິຍະທຳທາງຈິດໃຈໃຫ້ແກ່ປະຊາຊົນລາວບັນດາເຜົ່າ ແຕ່ປີ 2010 ຫາປີ 2020 ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕ້ອງຕິດພັນກັບວຽກງານປົກປັກຮັກສາມໍລະດົກທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດເວົ້າລວມ. ເວົ້າສະເພາະແມ່ນຕ້ອງສ້າງແບບແຜນການດຳລົງຊີວິດວັດທະນະທຳໃໝ່ທີ່ສົດໃສ ເພື່ອເປັນການສືບຕໍ່ປະຕິບັດທາງດ້ານວັດທະນະທຳໃຫ້ມີລັກສະນະຊາດ, ລັກສະນະມະຫາຊົນ ແລະ ກ້າວໜ້າ, ແນໃສ່ບຳລຸງສ້າງຄົນລາວໃຫ້ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນຂອງຕົນ, ຮັກມູນເຊື້ອວັດທະນະທຳອັນດີງາມຂອງຊາດ. ກົມວັດທະນະທຳມະຫາຊົນ ກະຊວງຖະແຫຼງຂ່າວ ແລະ ວັດທະນະທຳ ໃນນາມເປັນກົມທີ່ຄຸ້ມຄອງມະຫາພາກ ເປັນເສນາທິການໃຫ້ກະຊວງ ຈຶ່ງໄດ້ເປີດກອງປະຊຸມຖອດຖອນບົດຮຽນໃນການສ້າງຄອບຄົວ ແລະ ບ້ານວັດທະນະທຳຂຶ້ນເປັນຄັ້ງທີ 3. ກອງປະຊຸມຖອດຖອນບົດຮຽນການສ້າງຄອບຄົວ ແລະ ບ້ານວັດທະນະທຳຄັ້ງທີ 3 ນີ້ ໄດ້ຈັດຂຶ້ນໃນວັນທີ 27 ເດືອນພຶດສະພາ ປີ 2009 ຢູ່ທີ່ເມືອງວຽງຄຳ ແຂວງວຽງຈັນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ໝູນແກ້ວ ອໍລະບູນ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ. ໃນກອງປະຊຸມຄັ້ງນີ້ມີທ່ານ ຄຳເມືອງ ພົງທະດີ ເຈົ້າແຂວງແຂວງວຽງຈັນ ພ້ອມດ້ວຍບັນດາຜູ້ແທນທີ່ມາຈາກອ້ອມຂ້າງກະຊວງຖະແຫຼງຂ່າວ ແລະ ວັດທະນະທຳ, ອ້ອມຂ້າງສູນກາງ ແລະ ບັນດາເຈົ້າເມືອງທົ່ວແຂວງວຽງຈັນ, ໂດຍສະເພາະກໍມີຜູ້ແທນມາຈາກພະແນກຖະແຫຼງຂ່າວ ແລະ ວັດທະນະທຳບັນດາແຂວງທົ່ວປະເທດ, ລວມທັງໝົດ 100 ກວ່າທ່ານ. ຈຸດປະສົງຂອງກອງປະຊຸມກໍແມ່ນເພື່ອສະຫຼຸບຕີລາຄາ ແລະ ທົບທວນກ່ຽວກັບຜົນຂອງການຈັດຕັ້ງຜັນຂະຫຍາຍເນື້ອໃນຈິດໃຈກອງປະຊຸມຖອດຖອນບົດຮຽນໃນການສ້າງຄອບຄົວ ແລະ ບ້ານວັດທະນະທຳທົ່ວປະເທດຄັ້ງທີ 2 ໃນວັນທີ 17 ຫາວັນທີ 19 ເດືອນກັນຍາ ປີ 2007 ທີ່ແຂວງບໍລິຄຳໄຊ. ແລະ ອີກບັນຫາໜຶ່ງກໍເພື່ອແນໃສ່ເພື່ອປົກປັກຮັກສາ, ສ້າງ ແລະ ເສີມຂະຫຍາຍມໍລະດົກຄຸນຄ່າວັດທະນະທຳແຫ່ງຊາດ, ທັງສະກັດກັ້ນກະແສວັດທະນະທຳທີ່ກໍ່ໃຫ້ເກີດຄວາມເສື່ອມເສຍແກ່ວັດທະນະທຳອັນດີງາມຂອງຊາດ. ໃນພິທີ, ທ່ານ ຄຳດີ ບູລົມ ຮອງຫົວໜ້າກົມວັດທະນະທຳມະຫາຊົນ, ເຊິ່ງເປັນຄະນະຈັດຕັ້ງກອງປະຊຸມ, ໄດ້ຂຶ້ນອ່ານຂໍ້ຕົກລົງອະນຸມັດເປີດກອງປະຊຸມ, ພ້ອມທັງສະເໜີແຂກທີ່ເຂົ້າຮ່ວມ ແລະ ຈຸດປະສົງແລ້ວ, ທ່ານ ຄຳເມືອງ ພົງທະດີ ເຈົ້າແຂວງແຂວງວຽງຈັນ ກໍຂຶ້ນກ່າວຄຳເຫັນ ເພື່ອຮັບຕ້ອນບັນດາທ່ານທີ່ເຂົ້າຮ່ວມກອງປະຊຸມ. ຕໍ່ຈາກນັ້ນກໍຮຽນເຊີນທ່ານ ໝູນແກ້ວ ອໍລະບູນ ກຳມະການສູນກາງພັກ, ເລຂາຄະນະພັກກະຊວງ, ລັດຖະມົນຕີວ່າການກະຊວງຖະແຫຼງຂ່າວ ແລະ ວັດທະນະທຳ ຂຶ້ນກ່າວພິທີຢ່າງເປັນທາງການ. ໃນບົດກ່າວເປີດພິທີດັ່ງກ່າວ, ທ່ານກ່າວວ່າ: ນະໂອກາດອັນດີນີ້, ຂ້າພະເຈົ້າຂໍຕາງໜ້າໃຫ້ແກ່ຄະນະນຳກະຊວງຖະແຫຼງຂ່າວ ແລະ ວັດທະນະທຳ ຈຶ່ງຂໍສະແດງຄວາມຊົມເຊີຍຕໍ່ກົມວັດທະນະທຳມະຫາຊົນ ແຂວງວຽງຈັນ ທີ່ໄດ້ເປັນເຈົ້າພາບຮ່ວມກັນຈັດໃຫ້ມີກອງປະຊຸມນີ້ຂຶ້ນ ແລະ ກໍຂໍນຳເອົາຄວາມສາມັກຄີຮັກແພງ, ຄວາມຢ້ຽມຢາມຖາມຂ່າວກັນອົບອຸ່ນມາຍັງບັນດາທ່ານຜູ້ແທນກອງປະຊຸມທຸກຄົນໃນ ນະ ທີ່ນີ້ ກໍຂໍຊົມເຊີຍ. ສະຫາຍທີ່ຮັກແພງທັງຫຼາຍ, ກອງປະຊຸມຂອງພວກເຮົາເທື່ອນີ້ແມ່ນກອງປະຊຸມຖອດຖອນບົດຮຽນການສ້າງຄອບຄົວບ້ານວັດທະນະທຳທົ່ວປະເທດຄັ້ງທີ 3 ໝາຍວ່າຜ່ານມາຫັ້ນພວກເຮົາໄດ້ເຮັດສອງຄັ້ງແລ້ວ, ຄັ້ງທີ 1 ຢູ່ໄຊຍະບູລີ ປີ 2004, ຄັ້ງທີ 2 ປີ 2007 ຢູ່ແຂວງບໍລິຄຳໄຊ, ອັນນີ້ປີ 2009 ເທື່ອສາມ ຈັນພວກເຮົາ. ແຕ່ວ່າຢູ່ໃນນີ້ ຂ້າພະເຈົ້າຈະສະເໜີວ່າ ບັນຫາສຳຄັນກວ່າໝູ່ໝົດ ແມ່ນພວກເຮົາຈະຕ້ອງເຂົ້າໃຈວ່າເປັນຫຍັງພວກເຮົາຈຶ່ງຈຳເປັນຕ້ອງໄດ້ສ້າງຄົນ, ສ້າງຄອບຄົວ ແລະ ບ້ານວັດທະນະທຳ ແລະ ວຽກດັ່ງກ່າວນີ້ໄດ້ເລີ່ມດຳເນີນມາແຕ່ເວລາໃດ ແລະ ຄວາມເປັນມາຂອງວຽກນີ້ກໍເປັນແນວໃດ ໝາຍວ່າມີອັນໃດທີ່ດີແລ້ວ ມີອັນໃດທີ່ຍັງບໍ່ທັນດີ. ພ້ອມໆກັນນີ້ ພວກເຮົາກໍຕ້ອງໄດ້ຄົ້ນຄວ້າເຂົ້າເລິກອີກວ່າ ວຽກດັ່ງກ່າວມັນມີຄຸນຄ່າອັນໃດ ມີຄຸນປະໂຫຍດອັນໃດໃຫ້ແກ່ປະຊາຊົນລາວ ບັນດາເຜົ່າ ກໍຄືໃຫ້ແກ່ຊາດລາວ. ອັນນີ້ພວກເຮົາຕ້ອງໄດ້ຄົ້ນຄວ້າເຂົ້າເລິກ. ພ້ອມໆກັນນີ້ ຕໍ່ໄປນີ້ ເພື່ອເຮັດໃຫ້ວຽກດັ່ງກ່າວນີ້ມັນໄວກວ່າເກົ່າ, ມັນມີຄຸນນະພາບດີກວ່າເກົ່າ, ພວກເຮົາຈະເຮັດແນວໃດ? ຢູ່ໃນນີ້ ເວົ້າແລ້ວມັນພົວພັນກັນແບບກາຍອິນຊີ ແຕ່ເອີ້ນວ່າແຍກອອກບໍ່ໄດ້. ອັນນີ້ຢາກຂໍໃຫ້ພວກເຮົາຫວນຄືນເບິ່ງຄວາມເປັນມາຂອງຊາດລາວ, ການຄົງໂຕ ແລະ ຂະຫຍາຍໂຕຂອງຊາດລາວ ແມ່ນຫຼືບໍ່? ວ່າຄອບຄົວ, ບ້ານ ແລະ ປະເທດ ໄດ້ຕິດພັນກັນມາຕະຫຼອດ, ບໍ່ສາມາດແຍກອອກຈາກກັນໄດ້. ອັນນີ້ຂໍໃຫ້ພວກເຮົາຄົ້ນຄວ້າເບິ່ງ. ແລ້ວຢູ່ໃນນີ້ພວກເຮົາກະເຫັນວ່າຜູ້ນຳຂອງພວກເຮົາກໍໄດ້ເຫັນບັນຫານີ້ມາຕະຫຼອດ. ເຊັ່ນວ່າປະທານໄກສອນ ພົມວິຫານ ໄດ້ເວົ້າວ່າ ປະເທດຄືບ້ານໃຫຍ່ ວ່າຈັ່ງຊີ້. ຄັນວ່າບ້ານກໍຄືປະເທດນ້ອຍ ມັນປຽບທຽບ. ຫຼືວ່າປະທານສຸພານຸວົງກໍເວົ້າວ່າ ຫຼາຍໆຄອບຄົວໂຮມເຂົ້າກັນຈຶ່ງກາຍເປັນບ້ານ ຫຼືວ່າກາຍເປັນສັງຄົມ. ອັນນີ້ກໍຊິແມ່ນຄວາມຈິງເນາະ. ຄອບຄົວນີ້ດີ ຢູ່ໃນຫັ້ນຂຽນຜິດແປງໃຫ້ແດ່ເດີ. ຄອບຄົວດີ ສັງຄົມຈຶ່ງດີ. ນີ້ແມ່ນຫຼືບໍ່? ຄັນຄອບຄົວດີ ສັງຄົມກໍດີ. ຖ້າວ່າສັງຄົມດີ ຄອບຄົວນີ້ມັນຍິ່ງດີ. ຕັ້ງແຕ່ຖອດຖອນບົດຮຽນເທື່ອທີ 2 ເດືອນ 9 ປີ 2007 ຢູ່ແຂວງບໍລິຄຳໄຊ ແລ້ວພວກເຮົາໄປດຳເນີນກອງປະຊຸມວຽກງານຖະແຫຼງຂ່າວວັດທະນະທຳທົ່ວປະເທດ ຢູ່ແຂວງຈຳປາສັກ ເດືອນ 1 ປີ 2008 ມາຮອດເດືອນ 5 ປີ 2009 ວຽກວັດທະນະທຳນີ້ຮູ້ສຶກເປັນຂະບວນກວ່າທຸກໆປີ. ການສ້າງຄອບຄົວ ແລະ ບ້ານວັດທະນະທຳນີ້ໄດ້ເພີ່ມຂຶ້ນໄວ ລື່ນກັບ 10 ກວ່າປີທີ່ຜ່ານມາ. ອັນນີ້ເຈົ້າກອງປະຊຸມພວກເຮົາຈັ່ງຄ່ອຍຈຳແນກເບິ່ງ ມັນແມ່ນຍ້ອນອັນໃດ ມັນຈະຄ່ອຍເປັນຈັ່ງຊີ້. ຕັ້ງແຕ່ເດືອນ 9 ປີ 2007 ມາຮອດເດືອນ 5 ປີ 2009 ກໍບໍ່ທັນໄດ້ຮອດ 2 ປີເທື່ອ ສາມາດສ້າງຄອບຄົວວັດທະນະທຳໄດ້ເກືອບຮອດແສນຄອບຄົວ 280 ກວ່າບ້ານ ລື່ນ 10 ກວ່າປີທີ່ຜ່ານມາ. ເປັນຫຍັງມັນລື່ນ? ອັນນີ້ຂ້າພະເຈົ້າກໍໄປເບິ່ງຫຼາຍແຂວງ ໄປເບິ່ງຫຼາຍບ່ອນ ຄອບຄົວທີ່ໄດ້ຮັບຮອງເປັນຄອບຄົວວັດທະນະທຳແລ້ວ ກໍຍັງມີຫຼາຍບັນຫາ. ບ້ານທີ່ໄດ້ຮັບຮອງເປັນບ້ານວັດທະນະທຳແລ້ວ ກໍຍັງມີຫຼາຍບັນຫາເກີດຂຶ້ນ. ໝາຍວ່າຄຸນນະພາບມັນສູງ. ການລົງທຶນໃສ່ວຽກວັດທະນະທຳ ເວົ້າລວມ ທີ່ເອີ້ນວ່າວຽກວັດທະນະທຳ ມັນແມ່ນເປັນພື້ນຖານຂອງຄວາມໝັ້ນຄົງຂອງຊາດ. ມັນທັງເປັນກຳລັງຊຸກດັນໃຫ້ສັງຄົມ ເສດຖະກິດສັງຄົມຂະຫຍາຍໂຕ. ແນວທາງພັດທະນາປະເທດຊາດຂອງພັກ ເພິ່ນກໍບອກວ່າໃຫ້ພັດທະນາທັງສອງດ້ານ ວັດຖຸ ແລະ ຈິດໃຈໃຫ້ໄປຄຽງຄູ່ ເສດຖະກິດ ວັດທະນະທຳ ສັງຄົມໄປຄຽງຄູ່. ເພາະວ່າຈາກກອງປະຊຸມພວກເຮົານີ້ ໄດ້ເຮັດແນວໃດໃນຂັ້ນຕໍ່ໄປ ເຮັດໃຫ້ວຽກອັນນີ້ ເຮັດໃຫ້ວຽກວັດທະນະທຳ ເວົ້າລວມວ່າວຽກສ້າງຄອບຄົວບ້ານວັດທະນະທຳ ມັນດີຂຶ້ນ. ພວກເຮົາເຂົ້າສູ່ຍຸກໂລກາພິວັດ ກໍມີອັນທີ່ດີ ແຕ່ວ່າມີຫຼາຍອັນທີ່ມັນທ້າທາຍຕໍ່ຄອບຄົວລາວ. ເມື່ອກ່ອນບໍ່ມີເງິນບໍ່ມີຄຳ ທຸກຍາກ ແຕ່ຮັກແພງ. ແຕ່ມາຮອດດຽວນີ້ເປັນແນວໃດຄອບຄົວລາວ? ແນ່ນອນຫຼາຍຄອບຄົວຍັງດີຢູ່ ແຕ່ກໍມີຄອບຄົວຈຳນວນໜຶ່ງເກີດມີຫຼາຍບັນຫາ. ລູກເຕົ້າໄດ້ເປັນແນວໃດ? ຜູ້ຊິເປັນອະນາຄົດຂອງຊາດ ຫຼາຍໆບັນຫາ ຂໍໃຫ້ໄຈ້ແຍກນຳກັນ. ແລະ ເຊັ່ນຂໍໃຫ້ກອງປະຊຸມຂອງເຮົານີ້ ຄົ້ນຄວ້າພິສູດຈິດໃຈ ວ່າມັນມີຜົນສັກສິດຕໍ່ເຮົາເນາະ. ສະເໜີບັນດາທ່ານນັ້ນ. ແລະ ສຸດທ້າຍນີ້ ຂ້າພະເຈົ້າກໍຂໍຊົມເຊີຍຂອບໃຈນຳທຸກພາກສ່ວນທີ່ໃຫ້ກຽດເຂົ້າມາຮ່ວມກອງປະຊຸມນີ້. ຂໍຂອບອົກຂອບໃຈນຳພາກສ່ວນຕ່າງໆ ທີ່ໄດ້ຮ່ວມເປັນເຈົ້າການຈັດກອງປະຊຸມນີ້ຂຶ້ນ. ຂອບໃຈນຳຄະນະພັກ ອຳນາດການປົກຄອງແຂວງວຽງຈັນ ທີ່ໄດ້ເອື້ອອຳນວຍຄວາມສະດວກໃຫ້ແກ່ກອງປະຊຸມຂອງພວກເຮົານີ້ໄດ້ເກີດຂຶ້ນໄດ້. ແຕ່ມາຮອດນີ້ ຂ້າພະເຈົ້າຂໍປະກາດໄຂກອງປະຊຸມຖອດຖອນບົດຮຽນວຽກງານກໍ່ສ້າງຄອບຄົວສ້າງບ້ານວັດທະນະທຳຄັ້ງທີ 3 ຢ່າງເປັນທາງການ ນັບແຕ່ວິນາທີນີ້ເປັນຕົ້ນໄປ. ຂໍຂອບໃຈ. ຕໍ່ຈາກນັ້ນ ທ່ານ ສີແພງ ວົງປັນຍາ ຫົວໜ້າກົມວັດທະນະທຳມະຫາຊົນ ກໍຂຶ້ນລາຍງານຜົນຂອງການເຄື່ອນໄຫວຈັດຕັ້ງວຽກງານການສ້າງຄອບຄົວ ແລະ ບ້ານວັດທະນະທຳໃນໄລຍະຜ່ານມາ. ຍັງຂ້າພະເຈົ້າຂໍຜ່ານບົດສະຫຼຸບຜົນການເຄື່ອນໄຫວຈັດຕັ້ງປະຕິບັດວຽກງານການສ້າງຄອບຄົວ ແລະ ບ້ານວັດທະນະທຳ ຕັ້ງແຕ່ 2007 ເຖິງ 2024 ມາ ກ່ຽວກັບການໃຫ້ຮີບຮ້ອນປັບປຸງກໍ່ສ້າງຄອບຄົວ ແລະ ບ້ານວັດທະນະທຳເຂດທົ່ວປະເທດ ກໍນອງສັກ ນອງລຳ ທີ່ມີເອກະລັກມະຫາຊົນ ອັນເປັນເອກະລັກຂອງແຕ່ລະເຜົ່າ ແຕ່ລະທ້ອງຖິ່ນ ແຕ່ລະສາຍນ້ຳ ເຊັ່ນ ລຳໄວ ລຳລ້ອງ ຂອງລຳສີພັນດອນ ພັດສາລະວັນ ລຳສີລະວັນ ລຳສາລະວັນ ລຳສະຫວັນ ລຳຕັງຫວານ ລຳບ້ານຊອກ ລຳພູໄທ ທາງເໜືອຂຶ້ນມາ ທັບລຸງ ທັບຄຸ້ມ ທັບກ້ວນ ຊຳເໜືອ ທັບໂມງ ທັບລຶ້ງ ແລະ ອື່ນໆ ນັບວ່າເປັນອັນທີ່ອຸດົມສົມບູນ ທີ່ໂຮມເຂົ້າກັນ ໄດ້ກາຍເປັນວັດທະນະທຳຂອງວົງຄະນະຍາດແຫ່ງຊາດ ຊຶ່ງນັບວ່າເປັນມູນລະຄ່າລ້ຳຄ່າ ເປັນພື້ນຖານດ້ານຊີວິດຈິດໃຈ ແລະ ວັດທະນະທຳຂອງສັງຄົມຊາວລາວ. ບໍ່ວ່າເວລາໃດກໍຢ່າ ເຂົ້າໃຈໄດ້ຫວງແຫນວັດທະນະທຳຂອງຊາດຕົນ ແລະ ປົກປັກຮັກສາເສີມພັດທະນາວັດທະນະທຳຂອງຕົນ ໃຫ້ຢູ່ຄູ່ຊາດລາວຈົນເຖິງປັດຈຸບັນ. ນັບແຕ່ສະຖາປະນາປະເທດສາທາລະນະລັດປະຊາທິປະໄຕປະຊາຊົນລາວເປັນຕົ້ນມາ ໂດຍເຫັນແກ່ຄຸນຄ່າທາງປະເພນີ ລັກສະນະຊາດກ້າວໜ້າ ແລະ ລັກສະນະມະຫາຊົນ ໃຫ້ກາຍເປັນພື້ນຖານວັດທະນະທຳ. ກ່ຽວກັບບັນຫາສ້າງ ແລະ ອະລິຍະທຳທາງດ້ານຈິດໃຈໃຫ້ແກ່ປະຊາຊົນບັນດາເຜົ່າ ຈົນເຖິງປີ 2010 ແລະ 2020 ໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕ້ອງຕິດພັນກັບວຽກງານການປົກປັກຮັກສາມໍລະດົກທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນງົດງາມຂອງຊາດ. ເວົ້າລວມ ເວົ້າສະເພາະແມ່ນຕ້ອງສ້າງແບບແຜນດຳລົງຊີວິດວັດທະນະທຳໃໝ່ທີ່ສົດໃສ ເພື່ອຊ່ວຍໃຫ້ປະຊາຊົນລາວບັນດາເຜົ່າ ມີຄວາມຈະເລີນສີວິໄລທາງດ້ານຈິດໃຈ ໄປຄຽງຄູ່ກັບການຈະເລີນທາງດ້ານເສດຖະກິດ, ນຳໃຊ້ວິທະຍາສາດເຕັກໂນໂລຢີທີ່ທັນສະໄໝເຂົ້າໃນການດຳລົງຊີວິດປະຈຳວັນ, ເຮັດໃຫ້ແຜນການການສ້າງ ຈັດຕັ້ງປະຕິບັດການສ້າງຄອບຄົວ ແລະ ບ້ານວັດທະນະທຳຖືກຈັດຕັ້ງປະຕິບັດບັນດາແຂວງຂອບເຂດທົ່ວປະເທດ, ຊຶ່ງວຽກງານດັ່ງກ່າວນີ້ໄດ້ເລີ່ມເຄື່ອນໄຫວເມື່ອປີ 1997 ເປັນຕົ້ນມາ, ແຕ່ວ່າມະຕິນີ້ລະອອກແຕ່ປີວັນທີ 1 ເດືອນ 10 ປີ 94 ແລ້ວມາຮອດປີ 1997 ມະຕິນີ້ຈຶ່ງໄດ້ເລີ່ມຈັດຕັ້ງປະຕິບັດ. ທາງກະຊວງຖະແຫຼງຂ່າວ ແລະ ວັດທະນະທຳ ໄດ້ຮີບຮ້ອນຄົ້ນຄວ້າ ແປຮຽບຮຽງເນື້ອໃນເອກະສານຕ່າງໆ ໂດຍອີງໃສ່ພື້ນຖານວັດທະນະທຳ ຮີດຄອງປະເພນີ ຄຸນນະທຳ ຈະລິຍະທຳທີ່ເປັນມູນເຊື້ອ ແລະ ເອກະລັກມາແຕ່ບູຮານນະການ. ລົງເຄື່ອນໄຫວເຜີຍແຜ່ໂຄສະນາປາຖະກະຖາຢູ່ຕາມໂຮງຮຽນຊັ້ນປະຖົມ, ມັດທະຍົມ, ສະຖາບັນການສຶກສາຕ່າງໆ ແລະ ໂຮງຈັກໂຮງງານຈຳນວນໜຶ່ງ, ທັງໄດ້ຈັດຕັ້ງການເຄື່ອນໄຫວສະໂມສອນສົ່ງເສີມສິລະປະວັດທະນະທຳບັນດາເຜົ່າໃນຂອບເຂດໄດ້ໜຶ່ງ, ແນໃສ່ປູກຈິດສຳນຶກໃຫ້ບັນດາຊາວໜຸ່ມ, ຍິງສາວ, ເຍົາວະຊົນ ຜູ້ສືບທອດ ຮູ້ຈັກຮັກປະເທດຊາດ, ຮັກບ້ານເກີດເມືອງນອນ, ຮູ້ຈັກຖະໜອມຫອມຮັກວັດທະນະທຳລາວ, ມີຄວາມເອກອ້າງທະນົງໃຈໃນມູນເຊື້ອເອກະລັກວັດທະນະທຳອັນດີງາມຂອງຊາດ. ເມືອງທຸລະຄົມ ແຂວງວຽງຈັນ ສາມາດປະກາດກຸ່ມບ້ານວັດທະນະທຳໄດ້ໜຶ່ງກຸ່ມບ້ານ, ລວມມີແປດບ້ານ ແລະ ຢູ່ເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍສາມາດປະກາດກຸ່ມບ້ານວັດທະນະທຳໄດ້ໜຶ່ງກຸ່ມບ້ານ, ລວມມີເຈັດບ້ານ. ຂໍຊົມເຊີຍ. ບົດສະຫຼຸບຄາດມາປີ 13 ພວກເຮົາໃຫ້ບໍລິຫານລາຍຈ່າຍເປັນພັນກວ່າໂຕໜຶ່ງ ຄາດມາປີ 13 ເນາະ ຄືຊິໄດ້ແລ້ວເນາະ. ແລ້ວກໍຂໍສະເໜີນຳບັນດາຕົວແທນກ່ຽວກັບການປະກອບຄວາມຄິດຄວາມເຫັນ ໃສ່ໃນດຳລັດຫ້າສະບັບທີ່ພວກເຮົາໄດ້ຈ່າຍໃຫ້ເພິ່ນນັ້ນ ແຕ່ຂໍເປັນຂໍ້ຄວາມຂຽນເອົາ ເພາະວ່າເວລາພວກເຮົາບໍ່ມີ ເພື່ອເປັນມະຕິມີຄຳເຫັນໃສ່ບົດດຳລັດນີ້ ເພື່ອໃຫ້ພວກເຮົາໄດ້ໄປຄົ້ນຄິດປະກອບສົມບູນແບບພວກເຮົາ ເພື່ອທີ່ນຳສະເໜີຂັ້ນເທິງຕໍ່ໄປ. ໃນບົດສະຫຼຸບນັ້ນ, ທ່ານໄດ້ຍົກໃຫ້ເຫັນພື້ນຖານວັດທະນະທຳຂອງຊາດລາວ ແລະ ສະພາບການຈັດຕັ້ງປະຕິບັດວຽກງານການສ້າງຄອບຄົວ ແລະ ບ້ານວັດທະນະທຳໃນໄລຍະຜ່ານມາ. ການເຄື່ອນໄຫວວຽກງານການສ້າງຄອບຄົວ ແລະ ວັດທະນະທຳ ໄດ້ຖືກຈັດຕັ້ງປະຕິບັດຢູ່ບັນດາແຂວງໃນຂອບເຂດທົ່ວປະເທດ ຕັ້ງແຕ່ປີ 1997 ເປັນຕົ້ນມາ. ການເຄື່ອນໄຫວວຽກງານດັ່ງກ່າວຍັງມີຫຼາຍບັນຫາທີ່ຫຍຸ້ງຍາກສັບສົນ, ນັບແຕ່ສູນກາງລົງຮອດທ້ອງຖິ່ນ. ດ້ວຍຄວາມເປັນຫ່ວງເປັນໃຍ ແລະ ຄວາມພະຍາຍາມຂອງພັກ ແລະ ລັດຖະບານ, ຈຶ່ງໄດ້ວາງທິດທາງນະໂຍບາຍໃນການປົກປັກຮັກສາ, ກໍ່ສ້າງ ແລະ ສົ່ງເສີມວັດທະນະທຳຂອງຊາດໃຫ້ສອດຄ່ອງກັບແຕ່ລະໄລຍະ, ທັງໄດ້ເອົາໃຈໃສ່ຈັດຕັ້ງນຳພາ ແລະ ຊີ້ນຳຕົວຈິງ. ສາມາດປະກາດກຸ່ມບ້ານຕາມທີໜຶ່ງ ກຸ່ມບ້ານລວມມີເຈັດບ້ານ ຂໍຊົມເຊີຍ. ແຕ່ໜ້າທີ່ຊົມເຊີຍຍິນດີ ແລະ ທີ່ເປັນໜ້າສັນລະເສີນໄປກວ່ານັ້ນ ຢູ່ແຂວງວຽງຈັນ, ບໍລິຄຳໄຊ, ແຂວງໄຊຍະບູລີ, ນະຄອນຫຼວງ ກໍສາມາດປະກາດບ້ານວັດທະນະທຳພ້ອມກັນເທື່ອລະສາມສີ່ບ້ານ. ຊຶ່ງທັງໝົດນັ້ນ ກໍແມ່ນບ້ານເກົ່າໃໝ່ທີ່ມີຜົນສຳເລັດ. ທ່ານຜູ້ແທນທີ່ເຂົ້າຮ່ວມຂຶ້ນປະກອບຄຳເຫັນ ຫຼາຍທ່ານມາຈາກພະແນກຖະແຫຼງຂ່າວ ແລະ ວັດທະນະທຳແຂວງ. ພວກເຮົາກໍໄດ້ຟັງການສະຫຼຸບຕີລາຄາສະພາບການ ການປະຕິບັດວຽກງານການຄອບຄົວວັດທະນະທຳ, ບ້ານວັດທະນະທຳ ຢູ່ແຂວງສະຫວັນນະເຂດເຈົ້າມາຢູ່ນີ້ ເລີ່ມແຕ່ປີ 1996 ສ້າງບ້ານວັດທະນະທຳ ມາຮອດປັດຈຸບັນນີ້ ສ້າງບ້ານທັບໄດ້ໝົດ 87 ບ້ານ. ໃນນີ້ປະກາດເປັນບ້ານວັດທະນະທຳ ແລະ ພັດທະນາສົມບູນແລ້ວ 61 ບ້ານ 51 ບ້ານ. ບ້ານວັດທະນະທຳທີ່ໄດ້ຮັບການປະກາດໄປແລ້ວ ຍັງບໍ່ມີການພັດທະນາເທົ່າໃດ. ພວກເຮົາບໍ່ມີເວລາລົງກວດກາໃກ້ຊິດ. ຢາກໃຫ້ກະຊວງກຳນົດລະອຽດວ່າ ບ້ານທີ່ມີຜົນສຳເລັດໃນການບ້ານວັດທະນະທຳໃນລະດັບໃດແທ້ທີ່ເປັນບ້ານວັດທະນະທຳຍົກລະດັບ. ເພາະປັດຈຸບັນພວກເຮົາເປັນບ້ານວັດທະນະທຳ ແລະ ພັດທະນາລະດັບຕົ້ນ. ຖ້າວ່າຍົກລະດັບນີ້ຂັ້ນໃດ? ອັນທີສາມ ຖ້າວ່າຍັງຮັກສາໄດ້ 3 ປີ 4 ປີ ຫຼືວ່າ 5 ປີ ຍັງສາມາດຮັກສາໄດ້ ນຳມາຍົກເປັນບ້ານວັດທະນະທຳນັ້ນ ເຂົາຈະກຳນົດຈັກປີ? ປີໜຶ່ງບໍ່ 2 ປີບໍ່? ແຕ່ຫຼວງພະບາງກໍມີແຫຼ່ງທ່ອງທ່ຽວຫຼາຍ. ສິລະປະວັນນະຄະດີຂອງຊາວຫຼວງພະບາງນີ້ໄດ້ມີບົດບາດສຳຄັນຕໍ່ຊາວ ແລະ ກາຍເປັນສິລະປະວັນນະຄະດີທາງດ້ານທີ່ມີຄຸນຄ່າ, ກາຍເປັນສິນຄ້າມີລາຄາສູງ. ການສ້າງບ້ານ ສ້າງຄອບຄົວວັດທະນະທຳໃນບ້ານເຮົາ ມັນກໍບໍ່ແມ່ນເລື່ອງງ່າຍ, ມັນເປັນເລື່ອງທີ່ຍາກ, ແຕ່ກໍບໍ່ແມ່ນແຕ່ຖະແຫຼງຂ່າວວັດທະນະທຳຂອງແຂວງຂອງເມືອງທີ່ປະເທດ, ມັນແມ່ນໜ້າທີ່ຂອງໝົດທຸກຄົນຢູ່ໃນສັງຄົມ ແລະ ກໍແມ່ນໜ້າທີ່ການເມືອງຂອງເຮົາທີ່ໄດ້ມອບໝາຍ. ແລະ ບັນຫາສອງ ມາເລື່ອງບັນຫາການໃສ່ປ້າຍ ປ້າຍ ແຕ່ໃສ່ປ້າຍແນວໃດ? ຜ່ານມາສ້າງບ້ານວັດທະນະທຳ ໂອ້ ອັນນີ້ ໂຕຂ້ອຍກັບເຈົ້າທີ່ຊາຍເຮົາ ປ້າຍວັດທະນະທຳຢູ່ສູງສຸດ ລຽນລົງມາ ປ້າຍປອດຢາເສບຕິດ ປ້າຍສ້າງສະອາດ ປ້າຍຍຸຕິການຄ້າຂາຍ ໃຫ້ສຸດ ຈົດຈຳດີ ຕາມດຽວ ວ່າມາລຽນແລ້ວ. ເປັນຫຍັງເຮົາ າຈະເວົ້າເລື່ອງກ່ອນເນາະ ດຽວນີ້ຊິບໍ່ເວົ້າ. ແຕ່ເປັນຫຍັງວ່າແກ້ງສີກອງຫັ້ນນະ ສ້າງບ້ານຄອບຄົວວັດທະນະທຳຫັ້ນນະ ມັນດົນນານ ໃກ້ລະ 14 ປີ ແຕ່ພັກປະກາດໄດ້ໃໝ່ໆນີ້. ຍົກຕົວຢ່າງຄືອັນກໍ່ສ້າງ ກຸ່ມບ້ານພັດທະນາເນາະ ສຳລັບຖະແຫຼງຂ່າວກໍບໍ່ໄດ້ລົງເດ້ ບັດປະທັບຫຍັງບໍ່ໃຫ້ພະແນກຖະແຫຼງຂ່າວລົງ. ອັນນີ້ບໍ່ມີງົບປະມານ ເອົາລະບາດໃສ່ ບັດນີ້ພວກເຈົ້າລົງຍັງມີງົບປະມານ ແມ່ນ ເຂົາກໍບໍ່ຈັກຊິເວົ້າແນວໃດ. ຄະນະເຈົ້າລົງເປັນແນວໃດ ເຈົ້າກໍລົງເບິ່ງວຽກງານເຈົ້າແນ່ ເຂົາລະເວົ້າຈັ່ງຊັ້ນຕິ. ຄືໝູ່ເວົ້າ ບາງຄົນວ່າ ໂອ້ຍ ວຽກງານຖະແຫຼງຂ່າວນີ້ ເຂົາເຄີຍເວົ້າວ່າ ຖົງແບບ ຮ້ອຍໃບ ເຂົ້າໄປ ຄືເວົ້າໄປແບບວ່າ ຖ້າວຽກ ຖ້າງານ ບາງໂຄງການຫັ້ນນະ ໄປປະຊຸມ ໂອ້ ເຂົາກໍຈະໄປແທ້ ເຂົາບໍ່ມີເງິນເດ້. ອັນນີ້ກໍເວົ້າຄວາມຈິງໃຈເນາະ ເຮົາເປັນຜູ້ທີ່ເວົ້າແບບວ່າສັດຊື່ເລີຍ ເວົ້າແບບບໍ່ຈົງບໍ່ຈຽງຫຍັງ ເຫັນວ່າມີຄວາມຫຍຸ້ງຍາກ. ຖ້າວ່າທາງເທິງເຮົານີ້ນະ ມີຄວາມເອົາໃຈໃສ່ ຫຼື ອຳນວຍຄວາມສະດວກ ຄືວ່າວຽກງານກໍຊິແກ່ນແດ່. ບັດນີ້ມີແຕ່ມອບໃຫ້ພວກເຮົາເຮັດ ເຮັດເດີ ຫຍັງກໍເຮັດເດີ ເຮົາກໍສຸດທີ່ຊິເຮັດ ແຕ່ວ່າເຈົ້າກໍສ້າງເງື່ອນໄຂຄືອັນທ່ານ ໃຫ້ຄຸນຍົງເວົ້າ ອັນແບບວ່າ ເຂົາຈະເວົ້ານະ ເຂົາເວົ້າຫຼາຍ ເຂົາເວົ້າເປັນຈັ່ງຊີ້ຈັ່ງຊັ້ນ ຈັກແທ້ ຍາມໃດມີແຕ່ລົງເກັບກຳຂໍ້ມູນ ຍາມໃດລົງເກັບກຳຂໍ້ມູນ ແຕ່ປານໃດຊິປະກາດເປັນບ້ານວັດທະນະທຳ. ຟັງແລ້ວກໍ ເພິ່ນກໍຕັດສິນໃຈແລ້ວ ແຈກຊື້ເຄື່ອງສົ່ງວິທະຍຸເນາະ 500 ປາຍລ້ານ. ດຽວນີ້ໃນເລື່ອງວຽກງານໂທລະພາບນີ້ ຈັກເຂົາຄ່ອຍອັນນັ້ນໃດ ມີແຕ່ສະເໜີໃຫ້ທາງລັດຖະມົນຕີເນາະ ຊິແກ້ໄຂຊ່ວຍ ພວກເຮົາກໍຊ່ວຍໃນວຽກງານໂທລະພາບ ຊ່ວຍແຫຼະ ທາງນັ້ນນີ້ຄືແກ້ໄຂຄວາມຫຍຸ້ງຍາກ. ໄລຍະທ້າຍປີນີ້ ພວກເຮົາຈະສືບຕໍ່ເປີດອີກ 20 ກວ່າບ້ານ 20 ກວ່າບ້ານ ກໍ 20 ກວ່າບ້ານນີ້ກໍເຈົ້າແຂວງໄດ້ຕົກລົງໝົດແລ້ວ ແຕ່ບໍ່ໄດ້ຈັດຕັ້ງເປັນທີ່ທາງການ 20 ກວ່າບ້ານ ພວກເຮົາຊິປະກາດໃນທ້າຍປີນີ້ເດີ. ໃນອັນນັ້ນກໍຄື ເຈົ້າມັນຈະມີອັນມະຕິທີ 9 ສະໄໝທີ 5 ແຕ່ມາຮອດ ຕັ້ງແຕ່ມີຄຳສັ່ງແນະນຳເລກທີ 09 ຂອງກົມການເມືອງ ກົມກຳກັບ ກ່ຽວກັບການສ້າງບ້ານ ແລະ ກຸ່ມບ້ານພັດທະນານີ້ ນັບແຕ່ມີມະຕິນີ້ມາ ຖືວ່າເອົາເບິ່ງລວມແລ້ວ ຢູ່ແຂວງໄຊຍະບູລີ ນັບທັງການນຳຂັ້ນສູງສຸດຢູ່ໃນແຂວງ ຕັ້ງຢູ່ຮາກຖານ ຖືວ່າຮັບຮູ້ກ່ຽວກັບການສ້າງບ້ານ ສ້າງຄອບຄົວວັດທະນະທຳນີ້ຫຼາຍຂຶ້ນ. ຂ້າພະເຈົ້າມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ທ່ານນາຍົກລັດຖະມົນຕີ ປະທານກອງປະຊຸມ ເພື່ອຮັບຊາບຄວາມຄິດຄວາມເຫັນຕໍ່ທີ່ປະຊຸມ ແລະ ເປັນບົດຮຽນການສ້າງຄອບຄົວ ແລະ ບ້ານວັດທະນະທຳທົ່ວປະເທດຄັ້ງທີ 3 ທີ່ດຳເນີນໄປນີ້. ຄືປັດຈຸບັນນີ້ ສະຖາບັນຂອງພວກຂ້າພະເຈົ້ານີ້ໄດ້ເປີດຮຽນນີ້ ຖືວ່າມີເປັນປະຈຳ ແລ້ວກໍຜູ້ໃຫຍ່ໄປຮຽນກໍຫຼາຍ ກໍເປັນທົ່ວປະເທດ ມີລອງທຳອິດເປັນຂອງສະຖາບັນນັ້ນ. ກຳນົດເອົາບ້ານວັດທະນະທຳເປັນໜຶ່ງໃນມາດຕະຖານຂອງບ້ານພັດທະນາ ຫຼືເວົ້າວ່າຢາກສ້າງເປັນບ້ານພັດທະນາໄດ້ ກໍຕໍ່ເມື່ອບ້ານນັ້ນກໍກາຍເປັນບ້ານວັດທະນະທຳເສຍກ່ອນ. ອັນນີ້ເຫັນວ່າໂຕນີ້ເປັນກຳລັງແຮງ ເປັນການກະຕຸກຊຸກຍູ້ທີ່ໃຫຍ່ຫຼວງທີ່ສຸດ ເຕົ້າໂຮມກຳລັງແຮງຫຼາຍທຸກພາກສ່ວນ ເຂົ້າຮ່ວມໃນການກໍ່ສ້າງພັດທະນາບ້ານ ເພື່ອໃຫ້ກາຍເປັນບ້ານວັດທະນະທຳ ແລະ ກ້າວຂຶ້ນເປັນບ້ານພັດທະນາ. ຕໍ່ຄຳຖາມເຈາະຈີ້ ຂ້າພະເຈົ້າຂໍມີຄຳເຫັນດັ່ງນີ້. ໜຶ່ງ ຖ້າວ່າໄດ້ຄົບມາດຕະຖານບ້ານວັດທະນະທຳ ແລະ ມາດຕະຖານບ້ານພັດທະນາ ຊິໃສ່ຊື່ຫຍັງເນາະ ຂ້າພະເຈົ້າທັດສະນະສ່ວນຕົວກະຄິດວ່າຢາກໃສ່ຊື່ບ້ານພັດທະນາຫັ້ນແຫຼະ ເພາະວ່າບ້ານວັດທະນະທຳຂອງເຮົາມັນກະນອນໃນ ເປັນມາດຕະຖານໜຶ່ງທີ່ນອນຢູ່ໃນມາດຕະຖານບ້ານພັດທະນາ. ສະແດງວ່າຄັນເປັນບ້ານພັດທະນາ ໃນໂຕມັນກະໄດ້ບ້ານວັດທະນະທຳ ໃນໂຕມັນກະໄດ້ບ້ານວັດທະນະທຳ. ມື້ນີ້ຂ້າພະ ເປັນກຽດຢ່າງຍິ່ງ ທີ່ໄດ້ມີໂອກາດເຂົ້າຮ່ວມກອງປະຊຸມແລກປ່ຽນບົດຮຽນການສ້າງຄອບຄົວ ແລະ ບ້ານວັດທະນະທຳຂອບເຂດ ຊຶ່ງແມ່ນກົມວັດທະນະທຳມະຫາຊົນ ກະຊວງຖະແຫຼງຂ່າວເປັນຜູ້ຈັດຂຶ້ນ. ພວກເຮົາຢາກປົກປັກຮັກສາວັດທະນະທຳຮີດຄອງປະເພນີອັນດີງາມ ໄວ້ໃຫ້ຍືນຍົງຢູ່ຄູ່ຊາດຂອງເຮົາຕະຫຼອດໄປນັ້ນ, ມັນຈະຕ້ອງໄດ້ສຶກສາອົບຮົມເດັກແຕ່ໄວເຍົາ ເລີ່ມແຕ່ຄອບຄົວຂຶ້ນໄປ. ອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ມີພາລະບົດບາດໃນການສຶກສາອົບຮົມຊາວໜຸ່ມເຍົາວະຊົນໃນດ້ານການເມືອງ, ແນວຄິດການເມືອງ ແລະ ການກະທຳຢ່າງມີວິທະຍາສາດ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມເປັນເອກະພາບກັບບັນດາທ່ານທີ່ໄດ້ປະກອບຄວາມຄິດຄວາມເຫັນໄປນັ້ນ ແລະ ເອກະພາບກັບບົດສະຫຼຸບລາຍງານທີ່ໄດ້ຜ່ານກອງປະຊຸມໄປຫວ່າງແລ້ວນີ້ ແລະ ຂໍສະແດງຄວາມຊົມເຊີຍຕໍ່ຜົນງານ ແລະ ໄຊຊະນະຂອງວຽກງານວັດທະນະທຳ ທີ່ພວກເຮົາຍາດມາໄດ້ໃນທົ່ວປະເທດຄັ້ງນີ້ຢ່າງສຸດອົກສຸດໃຈຊົມເຊີຍ. ການສ້າງບ້ານ ແລະ ກຸ່ມບ້ານພັດທະນາ ເນື້ອແທ້ກໍແມ່ນການຈັດສັນບ່ອນທຳມາຫາກິນທີ່ກະແຈກກະຈາຍຂອງປະຊາຊົນໃໝ່ ໂດຍໂຮມເອົາສີ່ຫາຫ້າບ້ານນ້ອຍເຂົ້າເປັນບ້ານໃຫຍ່ ແລະ ໂຮມເອົາຫົກຫາເຈັດບ້ານເຂົ້າເປັນກຸ່ມບ້ານ ເພື່ອໃຫ້ມີເງື່ອນໄຂສະດວກໃນການພັດທະນາ. ຈາກທີ່ເຫັນໄດ້ຄວາມໝາຍສຳຄັນຄືດັ່ງກ່າວນັ້ນ, ໄລຍະຜ່ານມາ ຂະແໜງການວັດທະນະທຳຂອງພວກເຮົາເວົ້າລວມ, ບໍ່ສະເພາະຢູ່ນະຄອນຫຼວງວຽງຈັນ ໄດ້ພ້ອມກັນເຄື່ອນໄຫວຢ່າງຕັ້ງໜ້າ ດ້ວຍຫຼາຍແບບ, ຫຼາຍວິທີ, ຫຼາຍຮູບ, ຫຼາຍສີ. ສຶກສາອົບຮົມໃຫ້ມະຫາຊົນເຫັນໄດ້ຄວາມໝາຍສຳຄັນຂອງການສ້າງຄອບຄົວ ແລະ ບ້ານວັດທະນະທຳ ແລະ ພ້ອມກັນເຂົ້າຮ່ວມນັບມື້ຫຼາຍຂຶ້ນ. ມັນ ຂ້າພະເຈົ້າກໍຢາກເວົ້າຢູ່ກ່ອນວ່າ ຢູ່ໃນສິ່ງທີ່ໄດ້ສ້າງຂຶ້ນມາຢູ່ໃນ 28 ບ້ານຫັ້ນແລ້ວ ແຕ່ວ່າຖ້າວ່າມາປະເມີນຜົນຄືນວ່າຊັ້ນນີ້ກໍຍາກ ກໍເປັນໄປໄດ້ ຄືປາກົດການທີ່ບໍ່ດີ ປາກົດການຍໍ້ທໍ້ ໄດ້ກັບຄືນມາຢູ່ໃນບ້ານ ທີ່ໄດ້ຮັບຮອງໄປແລ້ວນັ້ນກໍມີ. ບາງເທື່ອກໍປາກົດການດັ່ງກ່າວນັ້ນມາຢັ້ງເບິ່ງວ່າຊັ້ນເດ ເພາະວ່າມັນກໍປະກາດເປັນບ້ານວັດທະນະທຳແລ້ວຈະເປັນອະມະຕະໄປໄດ້ບໍ່ແມ່ນເນາະ. ຕອນສະໄໝນັ້ນ ຊຸມປີ 94 ຫາ 99 ຫັ້ນ ພວກເຮົາພາກັນກຳນົດບົນພື້ນຖານການເປັນເອກະພາບ ແລະ ຄວາມສາມາດຂອງເມືອງຢັ້ງຢືນມາ. ເຮົາກຳນົດຢູ່ 23 ໝູ່ບ້ານ ເຮົາຈະສ້າງເປັນຄອບຄົວວັດທະນະທຳ. ຈົນຮອດປີ 98 99 ເຮົາປະກາດໄດ້ແຕ່ບ້ານດຽວ ທີ່ເປັນບ້ານວັດທະນະທຳທີ່ໄດ້ຕາມເງື່ອນໄຂແທ້ໆ. ກາຍນັ້ນຫັ້ນໄດ້ແຕ່ປະເພດສອງ ແຕ່ໄດ້ເຄິ່ງໜຶ່ງຂອງຄອບຄົວນີ້ທີ່ໄດ້ ສະເພາະໃນບໍ່ແກ້ວ. ແຕ່ວ່າເຄິ່ງໜຶ່ງຂອງບ້ານນີ້ວ່າຊິຍາກຢູ່ ເພາະມັນມີຊົນເຜົ່າຫຼາຍໂພດ ເວົ້າຄວາມລາວລຸ່ມຍັງບໍ່ເຂົ້າໃຈກັນນີ້ນະ. ລອງໄປຫາເຜົ່າລາຫູ ອາຂາ ຊີ້ ໄປຖາມນີ້ ແມ່ເຖົ້າຈະໄປໃສ? ມາຊິ ຮູ້ ໄປຖາມເຈົ້າ ເຈົ້າຮູ້ບໍ່? ມາເຈົ້າ. ບ້ານໃດທີ່ໄດ້ປະກາດເປັນບ້ານວັດທະນະທຳແລ້ວ ພວກເຮົາໃກ້ຊິດຕິດແທດກັບເມືອງ. ພະນັກງານຖະແຫຼງຂ່າວເມືອງເຮົາລົງກວດກາ ປະເມີນຜົນ ຮັກສາມູນເຊື້ອໄດ້ບໍ່ ກ່ຽວກັບມາດຕະຖານຂອງການສ້າງບ້ານຄອບຄົວ ໄດ້ປະກາດເປັນບ້ານວັດທະນະທຳ. ການນີ້ ໜຶ່ງປີຜ່ານມານີ້ ພວກເຮົາເຖິງວ່າຈະພົບຂໍ້ຫຍຸ້ງຍາກກໍຕາມ, ພວກເຮົາກໍພະຍາຍາມສູ້ຊົນ ຈັດຕັ້ງເຄື່ອນໄຫວຕາມເງື່ອນໄຂ ແລະ ຄວາມສາມາດຕົວຈິງ, ໂດຍສະເພາະໄດ້ຮັບການຊີ້ນຳ ທິດຊີ້ນຳຈາກການນຳແຕ່ລະຂັ້ນ ຢູ່ຂັ້ນແຂວງກໍມີແມ່ນທ່ານຮອງເຈົ້າແຂວງ, ເມືອງກໍແມ່ນມີເທື່ອກັບບາງເມືອງກໍທ່ານເຈົ້າເມືອງ ແລະ ຮອງເຈົ້າເມືອງເປັນຜູ້ຊີ້ນຳໂດຍກົງ. ດ້ານອ່ອນໂຄງສ້າງນີ້ ໜຶ່ງ ຍ້ອນຄວາມເຂົ້າໃຈເຊື່ອມຊຶມຂອງພະນັກງານ ແລະ ປະຊາຊົນບັນດາເຜົ່າຈຳນວນໜຶ່ງບໍ່ເລິກເຊິ່ງ ສະແດງອອກການເຂົ້າຮ່ວມຂະບວນການສ້າງຄອບຄົວ ແລະ ບ້ານວັດທະນະທຳມີໜ້ອຍ, ມີແນວຄິດໄດ້ອີງແຕ່ຂັ້ນເທິງ ແລະ ພາກສ່ວນກ່ຽວຂ້ອງຈຸດນັ້ນກໍຄືພະແນກຖະແຫຼງຂ່າວວັດທະນະທຳຂອງພວກເຮົາ. ສອງ ການລົງຕິດຕາມ ການກວດກາຊຸກຍູ້ຍັງບໍ່ທັນເຮັດໄດ້ເປັນປົກກະຕິ. ສ່ວນຫຼາຍແມ່ນອີງໃສ່ທ້ອງຖິ່ນ ຈຶ່ງເຮັດໃຫ້ບາງບ້ານປະກາດໄປແລ້ວນັ້ນ ພັດບໍ່ມີການພັດທະນາກ້າວຂຶ້ນ. ການສ້າງຄອບຄົວ ແລະ ບ້ານວັດທະນະທຳ ຊຶ່ງເປັນການປະກອບສ່ວນຢ່າງກ້າວໜ້າເຂົ້າໃນການສ້າງຄອບຄົວ ແລະ ບ້ານວັດທະນະທຳຢ່າງປົກກະຕິ. ເນື້ອໃນທັງໝົດລ້ວນແລ້ວແຕ່ເປັນການສຶກສາອົບຮົມໂດຍກົງຂອງຄູອາຈານ, ນັກຮຽນ, ນັກສຶກສາ ເພື່ອເຮັດໃຫ້ແນວຄິດວັດທະນະທຳອັນດີ ແລະ ເປັນພື້ນຖານຂອງການດຳລົງຊີວິດປອດໄພ, ຂາວສະອາດ, ທີ່ຈົບງາມ, ປາສະຈາກສິ່ງຫຍໍ້ທໍ້ຕ່າງໆ ເຊັ່ນ ແມ່ຍິງຕ້ອງການສ້າງຄອບຄົວວັດທະນະທຳ, ແມ່ຍິງຕ້ອງການພັດທະນາ, ແມ່ຍິງຕ້ອງການຮຽນຮູ້ສັງຄົມ, ອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ. ແຕ່ສະເພາະແຂວງຈັນຂອງພວກເຈົ້າ ແມ່ນແຂວງໜຶ່ງທີ່ໄດ້ປະກາດເປັນບ້ານວັດທະນະທຳແຫ່ງທຳອິດຂອງທົ່ວປະເທດ. ຈັ່ງຊັ້ນມາເບິ່ງຕົວເລກນີ້ກໍຖືວ່າເປັນ ມາຮອດປັດຈຸບັນນີ້ກໍແມ່ນແຂວງລະດັບກາງເນາະ, ຖືວ່າປັດຈຸບັນນີ້ກໍໄດ້ 36 ບ້ານ ເປັນບ້ານລະ ແລ້ວກໍໄດ້ຕື່ມໜຶ່ງກຸ່ມບ້ານ ແມ່ນບ້ານທ່ຽວ ແລະ ຈຳນວນຄອບຄົວນີ້ກໍໄດ້ 8,000 ກວ່າ. ປັດຈຸບັນນີ້ກໍມີບ້ານທົດລອງແລ້ວ 23 ບ້ານ. ເປັນຫຍັງຈຶ່ງຄ່ອຍສ້າງບ້ານມາ? ວຽກງານສ້າງບ້ານມາຕິດພັນກັບການສ້າງບ້ານພັດທະນາ. ໃນການໄປກວດໄປອັນນີ້ນີ້ກໍໄປຕີລາຄານີ້ກໍບໍ່ແມ່ນແຕ່ຖະແຫຼງຂ່າວວ່າ ທຸກຂະແໜງການ. ສົມມຸດວ່າບ້ານນີ້ຍັງບໍ່ທັນໄດ້ເປັນໜ່ວຍພັກແຂວງບູລະພາເຮົາໄດ້ ຈັດຕັ້ງເມືອງກໍຕ້ອງລົງໄປຊ່ວຍ. ກໍຄື ເຊິ່ງວ່າໃນມໍ່ໆນີ້ ທາງພະແນກຊິໄດ້ແຕ່ງພະນັກງານລົງໄປເມືອງຊະນະຄາມ ກວດຄືນບ້ານດັ່ງກ່າວ ເປັນບ້ານນາເດືອ. ໃນມື້ນີ້ກໍມີຄວາມພາກພູມໃຈເປັນຢ່າງຍິ່ງ ເຊິ່ງວ່າຖືເປັນກຽດຢ່າງສູງທີ່ໄດ້ຕາງໜ້າຄະນະປະທານສູນກາງສະຫະພັນແມ່ຍິງລາວມາປະກອບ. ສະນັ້ນ ເຂົ້າບັນຫາທີໜຶ່ງນີ້ ໃນການປະກອບຄຳເຫັນນີ້ ຂ້າພະເຈົ້າຈະເວົ້າຫ້າແຜນງານໃຫ້ບັນດາທ່ານຮັບຊາບນຳ. ຄືແຜນການອັນທີໜຶ່ງກໍແມ່ນວ່າ ແຜນງານສຶກສາອົບຮົມການເມືອງແນວຄິດ ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ແລະ ແຜນງານທີສອງແມ່ນສ້າງຄວາມເຂັ້ມແຂງໃຫ້ແກ່ອົງການຈັດຕັ້ງສະຫະພັນແມ່ຍິງ ແລະ ແຜນງານທີສາມແມ່ນປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍ, ສົ່ງເສີມບົດບາດຍິງຊາຍ. ແຜນງານອັນທີສີ່ແມ່ນພັດທະນາຊີວິດການເປັນຢູ່ ແລະ ສົ່ງເສີມການຫາລາຍໄດ້ໃຫ້ແມ່ຍິງຄອບຄົວ ເພື່ອຫຼຸດຜ່ອນຄວາມທຸກຍາກ. ອັນນັ້ນແຫຼະ ມາເບິ່ງແລ້ວໃນຫ້າແຜນງານນີ້ ມັນກໍສອດຄ່ອງກັບມາດຕະຖານເງື່ອນໄຂ ມາດຕະຖານຂອງບ້ານວັດທະນະທຳຂອງກະຊວງຖະແຫຼງຂ່າວເນາະ. ສຳລັບແຂວງພາກໃຕ້ຂອງພວກຂ້າພະເຈົ້ານີ້ກະຖືວ່າມີແຕ່ຈຳປາສັກເນາະ ຖືວ່າເພິ່ນເອົາໜ້າເອົາຕາຫຼາຍແດ່ສຳລັບພາກໃຕ້. ສ່ວນສອງສາມແຂວງຕ່າງໆໄປກະແມ່ນຫຼຸດຕຶກລື່ນເນາະ. ການນຳໃຊ້ງົບປະມານນີ້ຜ່ານມານີ້ ສ່ວນຫຼາຍອີງໃສ່ແຕ່ວັດທະນະທຳເນາະ. ຄັນວ່າເຊີນໄປເບິ່ງກວດກາ ຫຼືວ່າການປະເມີນຜົນ ກະແມ່ນໂທມາຖາມວ່າ ງົບປະມານຖະແຫຼງຂ່າວວັດທະນະທຳບໍ່ຮັບຜິດຊອບເນາະ. ຄືວ່າບາງຂະແໜງການກໍບໍ່ທັນເຂົ້າໃຈ ແລ້ວກະອີງໃສ່ຄິດວ່າງົບປະມານດັ່ງກ່າວນີ້ແມ່ນຢູ່ນຳພະແນກຖະແຫຼງຂ່າວວັດທະນະທຳຜູ້ດຽວ ແລ້ວເພິ່ນກໍບໍ່ຮູ້ຊະວ່າວຽກນີ້ ວຽກເຮັດໄປນີ້ມັນແມ່ນຂົງເຂດຂອງໂຕເນາະ. ຄັນໄດ້ກໍແມ່ນຂົງເຂດຂອງໂຕໄດ້ ຊຶ່ງວ່າມີສ່ວນຮ່ວມນຳກັນ. ອັນນີ້ສຳລັບຂໍ້ຫຍຸ້ງຍາກອັນທີໜຶ່ງເນາະ. ຂໍ້ຫຍຸ້ງຍາກອັນທີສອງນີ້ແມ່ນເວົ້າເລື່ອງການປະສົບປະການເນາະ, ການປະສົບປະການ ແລ້ວກໍບໍ່ທັນມີຕົວແບບເນາະ ຜ່ານມາ ສຳລັບແຂວງພວກຂ້າພະເຈົ້າໃນການກໍ່ສ້າງຂອງບ້ານວັດທະນະທຳ ຈຶ່ງລົ້ມລຸກຄຸກຄານ ເລີ່ມແຕ່ 2005 ຈົນຮອດ 2009 ຍັງໄດ້ເປັນບ້ານວັດທະນະທຳ. ຍັງບໍ່ທັນມີຕົວແບບວ່າຊິເຮັດຈັ່ງໃດ ແລະ ປະຊາຊົນອີກກໍມີການຄອງຄອຍວ່າ ມີແຕ່ໄປປຸກລະດົມ ມີແຕ່ໄປເຜີຍແຜ່ ຄືບໍ່ເຫັນມີອັນໃດປາກົດການຂຶ້ນ, ອັນໃດເປັນບ້ານວັດທະນະທຳ ອັນໃດເປັນຄອບຄົວ ກໍບໍ່ທັນເຂົ້າໃຈເນາະ. ຈັ່ງຊັ້ນ ພາຍຫຼັງທີ່ວ່າພວກເຮົາໄດ້ເປັນບ້ານໜຶ່ງເນາະ ໄດ້ປະກາດເປັນບ້ານໜຶ່ງ ໂດຍສະເພາະຢູ່ບ້ານໂພໄຊ ອັນນີ້ຖືວ່າຂະບວນການກໍຫຼາຍພາກສ່ວນຢາກເຂົ້າມາຮ່ວມຫັ້ນແຫຼະເນາະ. ນອກນັ້ນກໍໄດ້ປະກອບສ່ວນສ້າງພື້ນຖານໂຄງລ່າງຈຳນວນໜຶ່ງເນາະ ເຊັ່ນ ສ້າງຖະໜົນຫົນທາງ, ສ້າງຕະຫຼາດ, ນອກນັ້ນ ຂະແໜງກະສິກຳ ແລະ ປ່າໄມ້ໄດ້ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງໃນການຫັນປ່ຽນ ແລະ ຈັດສັນອາຊີບຄົງທີ່ໃຫ້ປະຊາຊົນ. ສັງລວມແລ້ວທັງໝົດນີ້ແມ່ນເປັນການສ້າງເງື່ອນໄຂ ແລະ ປະຖົມປັດໄຈດ້ານເສດຖະກິດ ໃຫ້ແກ່ການສ້າງບ້ານ ແລະ ກຸ່ມບ້ານວັດທະນະທຳ. ບ້ານເຈືອກູຂອງພວກເຮົາມີຈຳນວນ 189 ຫຼັງຄາ, ມີ 192 ຄອບຄົວ, ມີພົນລະເມືອງທັງໝົດ 962 ຄົນ. ໃນນີ້ມີເພດຍິງ 469 ຄົນ. ອາຊີບຂອງປະຊາຊົນສ່ວນຫຼວງຫຼາຍແມ່ນປູກຝັງ, ລ້ຽງສັດ ແລະ ເຮັດຫັດຖະກຳຕຳແອນ. ກ່ອນບໍ່ທັນໄດ້ສ້າງເປັນບ້ານວັດທະນະທຳ, ບ້ານເຈືອກູແມ່ນຕົກຢູ່ໃນສະພາບດ້ອຍພັດທະນາ. ຊີວິດການເປັນຢູ່ຂອງປະຊາຊົນແມ່ນຖືກການຫຍຸ້ງຍາກຝືດເຄືອງ, ບໍ່ກຸ້ມຢູ່ບໍ່ກຸ້ມກິນ. ລະດັບການສຶກສາຂອງປະຊາຊົນກໍພຽງແຕ່ຈົບຂັ້ນລົບລ່າງເທົ່ານັ້ນ. ແຕ່ພວກເຮົາບໍ່ປາສະຈາກໄດ້ໃນການທາງດ້ານອ່ອນ ແລ້ວກໍຂໍ້ຄົງຄ້າງ ກໍຍັງຕິດພັນຢູ່ ເພາະວ່າອັນນີ້ນີ້ແກ້ໄປກໍຍັງ ແກ້ໄປກໍຍັງ. ລາຍຮັບຂອງປະຊາຊົນນັ້ນຍັງຕ່ຳ, ແຕ່ວ່າແຜນການໃນຕໍ່ໜ້າ ພວກຂ້າພະເຈົ້າກໍໄດ້ປຶກສາຫາລືກັນ ກໍຊິປະຕິບັດຕາມສີ່ແນວໃນສີ່ຂັ້ນໝາຍຂອງພັກລັດຂັ້ນເທິງທີ່ໄດ້ວາງອອກມາ. ແລ້ວແຜນການອັນທີສອງ ແມ່ນພວກເຮົາຈະສ້າງຫໍວາງສະແດງຜະລິດຕະພັນຂອງຊາວບ້ານຂຶ້ນໜຶ່ງແຫ່ງ. ແລ້ວຂໍ້ສະເໜີອັນໜຶ່ງ ລະທຶນຮອນກິດຈະກຳຕ່າງໆເນາະ ລະຖ້າວ່າທາງປະຊາຊົນມັນມີກິດຈະກຳອື່ນໆຫັ້ນນະ ກໍຂໍໃຫ້ທາງຂັ້ນເທິງນີ້ຈົ່ງຊ່ວຍພວກເຮົາຕື່ມ. ຂ້າພະເຈົ້າເຫັນດີວ່າຍັງບໍ່ທັນສອດຄ່ອງປານໃດ ເພາະວ່ານາມມະຍົດມີຕະຫຼອດຊີວິດ ແລ້ວກໍເປັນມໍລະດົກທີ່ວ່າສືບຕໍ່ກັນໄປ ແລ້ວກໍຮັບນະໂຍບາຍຕະຫຼອດໄປ ຄື ວິລະຊົນ ສີທອງ ນາມມະຍົດ ຈັ່ງຊີ້ ມັນຕະຫຼອດໄປ. ອັນນີ້ພວກເຮົາສ້າງບ້ານວັດທະນະທຳແມ່ນໄປຢັ້ງຢືນ ທີ່ມັນມີວາງແຜນສູ່ຄຸນນະພາບໃໝ່ເລື້ອຍໆ ສູ່ຄຸນນະພາບທີ່ມີປະສິດທິຜົນຂຶ້ນເລື້ອຍໆເນາະ. ພົນລະເມືອງ 155,772 ຄົນ, ລະດັບການສຶກສາ ຝີມືແຮງງານນີ້ຍັງຕ່ຳຢູ່. ມີບາງເຜົ່ານີ້ບໍ່ທັນຮູ້ພາສາລາວ ເປັນຕົ້ນວ່າກຸຍ ມູເຊີ ພວກນີ້ກໍຍັງຫຍຸ້ງຍາກເນາະ. ກ່ຽວກັບການເຄື່ອນໄຫວສ້າງຄອບຄົວ ແລະ ບ້ານວັດທະນະທຳນີ້ ກໍຈະຄືແຂວງອື່ນນັ້ນແຫຼະ, ບ່ອນຈິງບ່ອນຫຍັງກໍຄືກັນໝົດ. ແຕ່ວ່າຜ່ານມາພວກເຮົາກໍໄດ້ເອົາໃຈໃສ່ໃນການເຄື່ອນໄຫວສ້າງຄອບຄົວ ແລະ ບ້ານວັດທະນະທຳ. ແຕ່ມາຮອດປັດຈຸບັນນີ້ ຕົວເລກລ່າສຸດ ພວກເຮົາກໍມີ 20 ບ້ານແລ້ວ ບ້ານທີ່ໄດ້ປະກາດຮັບຮອງເປັນບ້ານວັດທະນະທຳ ແລະ ມີຄອບຄົວວັດທະນະທຳນີ້ກໍ 2,509 ຄອບຄົວ, ຈຳນວນບ້ານກໍຈະ 6.5 ເປີເຊັນເທົ່ານັ້ນຂອງບ້ານທັງໝົດ. ແຕ່ລະພາກຂອງປະເທດລາວເຮົານີ້ມັນຈຸດພິເສດຕ່າງກັນ. ພາກໃຕ້ ພາກກາງຈະເປັນທົ່ງພຽງເນາະ, ລະດັບການສຶກສາກໍຊິດີກວ່າ, ເສດຖະກິດກໍຊິດີກວ່າ, ແຕ່ວ່າພາກເໜືອຂ້າພະເຈົ້ານີ້ ມັນເອົາຫຍຸ້ງຍາກ. ສະນັ້ນເຮົາແບ່ງເປັນເຂດດີບໍ່? ຫັ້ນນະ ເຂດທົ່ງພຽງນີ້ມັນໄດ້ລະດັບໃດ? ເຂດຊານເມືອງບໍ່ ຫຼືວ່າເຂດຊົນນະບົດ? ບາດນີ້ແຜນຂອງຂ້າພະເຈົ້າກໍຄິດວ່າ ຮອດປີ 2030 ນີ້ ກໍຊິສູ້ຊົນ ວ່າສູ້ຊົນແລ້ວນີ້ແຫຼະ ຖ້າມັນໄດ້ເຖິງເກົ້າບ້ານ. ຂ້າພະເຈົ້າກໍຫຍຸ້ງຍາກໄດ້ 2 ປີມານີ້ກໍບໍ່ໄດ້ເງິນສົ່ງເສີມສ້າງບ້ານມາທຳຈັກກີບ. ຖ້າເວົ້າໄປກໍຈະວ່າຟ້ອງເຈົ້ານາຍເພິ່ນອີກ, ເວົ້າຄວາມຈິງເນາະ. ບາດນີ້ຂະແໜງການຕ່າງໆ ທີ່ວ່າເຊີນໄປຮ່ວມນຳກັນ ກໍນ້ຳມັນລົດກໍໃຫ້ພະແນກຖະແຫຼງຂ່າວມາທຳໃສ່ໃຫ້, ຄ່ານອນຄ່າກິນແມ່ນໝົດ, ເອົາມາແຕ່ໃສບາດນີ້ເງິນ? ເງິນບໍລິຫານມີແຕ່ເທົ່ານັ້ນ. ອັນນີ້ຂ້າພະເຈົ້າຮຽກຮ້ອງໃຫ້ແຕ່ລະກະຊວງທີ່ມານັ່ງຢູ່ນີ້ນີ້ແຫຼະ ໃຫ້ມີຄຳສັ່ງແນະນຳຕົງລົງໄປໄດ້ບໍ່? ໃຕ້ສາຍຂອງຕົວເອງຢູ່ຄະນະຂ້າ ກໍຄິດວ່າຖ້າວ່າມີທາງສາຍຕັ້ງເທິງໆນີ້ ມີການຊີ້ນຳໄປ ບາງເທື່ອກໍຊິດີມາເນາະ. ບັນດາທ່ານຜູ້ແທນແຂກທີ່ນັບຖື, ໂດຍອີງໃສ່ເນື້ອໃນຂອງກອງປະຊຸມແລກປ່ຽນບົດຮຽນການສ້າງຄອບຄົວ ແລະ ວັດທະນະທຳທົ່ວປະເທດຄັ້ງທີ 2 ທີ່ໄດ້ຈັດຂຶ້ນຢູ່ແຂວງບໍລິຄຳໄຊນັ້ນ ແລະ ອີງໃສ່ກອງປະຊຸມຖອດຖອນບົດຮຽນ ຄະນະຊີ້ນຳຂອງການສ້າງຄອບຄົວ ແລະ ບ້ານວັດທະນະທຳ ທົ່ວແຂວງບໍລິຄຳໄຊ ຜ່ານໄປແລ້ວນີ້. ສະນັ້ນ ສະເພາະຢູ່ແຂວງບໍລິຄຳໄຊແລ້ວ ກໍບໍ່ມີຫຍັງທີ່ແຕກຕ່າງກັບແຂວງອື່ນທີ່ໄດ້ສະເໜີຜ່ານໄປແລ້ວ. ແຕ່ລະປີພວກເຮົາກໍໄດ້ຮັບການເຊື້ອເຊີນຈາກໂຮງຮຽນການເມືອງການປົກຄອງຂອງແຂວງຫັ້ນ ໃຫ້ພວກເຮົາໄປຂຶ້ນຫ້ອງແນະນຳເຜີຍແຜ່ກ່ຽວກັບວຽກງານວັດທະນະທຳນີ້. ອັນນີ້ກໍເປັນອັນໜຶ່ງທີ່ພວກເຮົາໄດ້ຈັດຕັ້ງປະຕິບັດມາ. ແລະ ຫຼັກໆຂອງການສ້າງຄອບຄົວວັດທະນະທຳນີ້ ຍັງແມ່ນເອົາການສຶກສາອົບຮົມການເມືອງແນວຄິດ ອົບຮົມໃຫ້ແຕ່ລະຄອບຄົວຮັບຮູ້ເຂົ້າໃຈເຖິງຄວາມຍືນຍົງຂອງຄອບຄົວ ເຊັ່ນ ແຕ່ລະຄອບຄົວໃຫ້ມີເຮືອນຢູ່ແໜ້ນໜາຖາວອນ. ສ່ວນຄະນະຊີ້ນຳຮັບຜິດຊອບຢູ່ໃນຂັ້ນແຂວງ ແລະ ຂັ້ນເມືອງ ກໍໄດ້ລົງຕິດຕາມຊຸກຍູ້ໃຫ້ເຂົາເຈົ້າເປັນໄລຍະໄລຍະ. ບາດນີ້ຢູ່ໃນບັນຫາຂັ້ນເຈາະຈີ້ມນີ້ ອັນໜຶ່ງນີ້ ການກຳນົດການສ້າງຄອບຄົວນີ້ ໂດຍລວມຂ້າພະເຈົ້າເຫັນດີ ແລະ ທ່ານລັດຖະມົນຕີສະເໜີເຫັນດີທີ່ສຸດ. ກະຫຼາຍແຂວງກະຊິເຫັນດີ ແຕ່ວ່າໃນການກຳນົດເອົານີ້ ເອົາວັນທີ 12 ເດືອນ 4 ນີ້ກະເໝາະ. ອັນໜຶ່ງ ໃນອຳນາດການປົກຄອງ ບາງຄົນບາງທ່ານບໍ່ເຂົ້າໃຈ ຄືບັນດາສະຫາຍໄດ້ປະກອບຄວາມເຫັນ ຖິ້ມວ່າວຽກທັງໝົດນີ້ເປັນຂອງຖະແຫຼງຂ່າວວັດທະນະທຳໂດຍສະເພາະ. ສະນັ້ນ ການຮ່ວມມືກໍບໍ່ຢາກເຂັ້ມແຂງ ບໍ່ເລິກເຊິ່ງ. ອັນສຸດທ້າຍລະ ຢາກໃຫ້ມີບ້ານໜຶ່ງ ມີໜຶ່ງຜະລິດຕະພັນທາງດ້ານວັດທະນະທຳ ຈະເປັນການຕ່ຳຫຸກເຂົ້າໄໝ ແກະສະຫຼັກຈັກສານ. ອັນທີສອງນີ້ ຢາກໃຫ້ທຸກກະຊວງໄດ້ນຳເອົາວຽກນີ້ເຂົ້າຢູ່ໃນແຜນພັດທະນາຂອງກະຊວງທີ່ກ່ຽວຂ້ອງຕ່າງໆນັ້ນ ແລະ ລົງຊີ້ນຳໄປຮອດຂັ້ນແຂວງ ເພື່ອຈະໄດ້ເຂົ້າຮ່ວມກັນຢ່າງກົມກືນ. ແລະ ອັນທີສາມນີ້ກໍຂໍສະເໜີໃຫ້ທາງກະຊວງໄດ້ມີງົບປະມານຈຳນວນໜຶ່ງເພື່ອຊ່ວຍເຫຼືອທ້ອງຖິ່ນ ອາດຈະເປັນທາງດ້ານວັດຖຸ ກໍຄືພວກສະຫາຍສະເໜີມາຫຼາຍຄົນເນາະ ຄືຢາກໃຫ້ສະໜອງທາງດ້ານໂທລະໂຄ່ງນີ້ ຫຼື ອຸປະກອນທາງດ້ານດົນຕີຫຍັງຕ່າງໆ ທີ່ເປັນຂອງຊາດ ຫຼື ປຶ້ມອ່ານ ປຶ້ມເອກະສານຕ່າງໆ ຂໍ້ມູນ. ຫຼືບໍ່ຮ່ວມກໍຮ່ວມ ໃຫ້ຮັກສາໃບຢັ້ງຢືນບ້ານວັດທະນະທຳໄວ້ໃຫ້ຂ້ອຍໄດ໋. ເອົາຊື່ບ້ານຂ້ອຍອອກໄດ໋ ຄັນບໍ່ເຊັນຂ້ອຍບໍ່ຮ່ວມ. ຊິສະເໜີໄປໃສກໍສະເໜີ ສະເໜີຮອດນາຍົກຂ້ອຍກໍຊິໄປ. ນີ້ ມາແທ້ໆ ໄດ້ພົບແທ້ໆ ໄດ້ນາຍົກນີ້ ນາຍບ້ານນີ້ກໍໄດ້ນະ. ອັນນີ້ແຫຼະບັນຫາໜຶ່ງທີ່ພົບເຫັນຢູ່ຕາມສູນເກົ່ານີ້. ບ້ານໃດທີ່ເຮົາສ້າງເປັນບ້ານວັດທະນະທຳຫັ້ນນະ ມັນພົ້ນທຸກແລ້ວເນາະ ປະຊາຊົນມັນໄດ້ຮັບການພັດທະນາທາງດ້ານຂໍ້ຄິດແລ້ວ ຢ່າງໜ້ອຍເຂົາກໍຕາມພົງພຽງນີ້ມັນຈົບປະຖົມໝົດແລ້ວເດ້. ບັນຫາທີສາມແມ່ນການປ່ຽນແປງ ການປ່ຽນແປງເສດຖະກິດສັງຄົມຢູ່ຊຽງຂວາງໄປໄວ ໄປແຮງ ມີຫຼາຍແງ່ທັງລົບທັງບວກ ລະຫວ່າງທົ່ງພຽງກັບພູດອຍ ດຽວນີ້ຫຼຸດໂຕນກັນອັນດັບໜຶ່ງ. ອັນລົດຕາກໄມ້ເຮືອນໄປໆມາໆ ອັນນີ້ນະມັນເປັນປະຈຳ. ໜ້ອຍໜຶ່ງເຫັນຕາກໄປທາງນັ້ນ ໜ້ອຍໜຶ່ງເຫັນຕາກໄປທາງນີ້ ໜ້ອຍໜຶ່ງເຫັນຢູ່ຫັ້ນ ໜ້ອຍໜຶ່ງບໍ່ເຫັນແລ້ວ. ແລະ ບັນຫາທີ່ຂ້າພະເຈົ້າຢາກສະເໜີໜ້ອຍໜຶ່ງໃນນີ້ ຢາກຂໍສະເໜີວ່າ ອັນໃບອາຍຸໃບຢັ້ງຢືນບ້ານວັດທະນະທຳທີ່ກຳນົດມາວ່າ 1 ປີນີ້ນະ ອັນໜຶ່ງຂ້າພະເຈົ້າເຫັນວ່າສັ້ນ ອັນທີສອງເຮົາໄປປະເມີນບໍ່ທັນ ເຮົາໄປປະເມີນບໍ່ທັນ ເຮົາຖອນກໍບໍ່ທັນ ໄດ້ບໍ່ໄດ້ກໍມອບເທື່ອດຽວນັ້ນລະ ເບີດຽວນັ້ນແຫຼະ. ນີ້ ຮອດບ່ອນວ່າຄອບຄົວ ບາງບ້ານຫັ້ນແຕ່ປີ 2002 ວ່າຍັງສອງຄອບຄົວ ຂ້າພະເຈົ້າມາອ່ານເບິ່ງຮອດມື້ນີ້ກໍຍັງສອງຄອບຄົວຢູ່ ບໍ່ໄດ້ໃບຢັ້ງຢືນຫັ້ນ ເພາະເອົາສະຖິຕິເກົ່າພຸ້ນມານະ ບໍ່ໄດ້ໄປເບິ່ງຄືນເນາະ. ຢູ່ແຂວງຂ້າພະເຈົ້າເປັນແນວນັ້ນແຫຼະ. ຈັດຕັ້ງປະຕິບັດການສ້າງຄອບຄົວບ້ານວັດທະນະທຳ ບັນຫາດ້ານດິນດ້ານອ່ອນ ແລະ ຂໍ້ທີ່ວ່າເປັນບັນຫາທີ່ວ່າຊັກຊ້າ. ຂ້າພະເຈົ້າຄິດວ່າຜ່ານການລົງເກັບກຳຂໍ້ມູນ ແຂວງແຕ່ລະແຂວງຈະບໍ່ສະເໜີ ຕາມຂ້າພະເຈົ້າຕິດຕາມມາວ່າ ບາດກ້າວທີ່ວ່າເກັບກຳຂໍ້ມູນມາແລ້ວ ຂອດທີ່ວ່ານຳໄປວິໄຈຂໍ້ມູນແຕ່ລະວຽກຫັ້ນນະ ເພື່ອໃຫ້ແຕ່ລະພະແນກການພາກສ່ວນກ່ຽວຂ້ອງມີສ່ວນຮ່ວມ ແລະ ເຫັນດີເປັນເອກະພາບໃນຂອດທີ່ວ່າແຜນທີ່ເຮົາຈະກ້າວໄປຈັດຕັ້ງປະຕິບັດໃນກຸ່ມບ້ານເປົ້າໝາຍນັ້ນ ມັນຍັງບໍ່ທັນໄດ້ໃຫ້ເຂົາເຈົ້າເຂົ້າໃຈນຳພວກເຮົາ. ເມື່ອເປັນອັນນັ້ນຈຶ່ງເຮັດໃຫ້ບັນຫາວຽກງານຂອງເຮົາບໍ່ເຂົ້າໃຈ. ເມື່ອເປັນອັນນັ້ນ ນຳສະເໜີໃຫ້ກົມກ່ຽວຂ້ອງຫັ້ນຊ່ວຍເຮັດເປັນແຜນການ ຫຼືວ່າທິດທາງອັນລະອຽດ ມີການກຳນົດວິທີການຂຽນແຜນການ ແລະ ນຳໄປຝຶກອົບຮົມໃຫ້ແຕ່ລະແຂວງ. ພວກເຮົາກໍໄດ້ເອົາໃຈໃສ່ກ່ຽວກັບບັນຫາການຈັດຕັ້ງປະຕິບັດຕາມທິດຊີ້ນຳຂອງກົມວັດທະນະທຳມະຫາຊົນ ແລະ ກໍທິດຊີ້ນຳຂອງຮອງເຈົ້າແຂວງຜູ້ຊີ້ນຳວຽກງານກ່ຽວກັບບັນຫາການກໍ່ສ້າງຄອບຄົວ ແລະ ວັດທະນະທຳ. ດັ່ງນັ້ນ ຖືວ່າພາຍຫຼັງທີ່ໄດ້ສະຫຼຸບ ແລະ ກໍຖອດຖອນບົດຮຽນກ່ຽວກັບວຽກງານກໍ່ສ້າງຄອບຄົວ ແລະ ວັດທະນະທຳເນາະ ຄັ້ງທີ 2 ຖືວ່າບັນຫານີ້ທີ່ແຂວງພວກຂ້າພະເຈົ້າກໍໄດ້ພະຍາຍາມມີຄວາມອົດທົນສູ້ຊົນ ຖືວ່າກໍໄດ້ນຳເອົາຈິດໃຈເນື້ອໃນກ່ຽວກັບມະຕິຂອງພັກ ກ່ຽວກັບການສ້າງ ນັ້ນເຮົາກໍເຂົ້າໃຈແລ້ວວ່າ ຕາມທັດສະນະຂອງຂ້າພະເຈົ້ານີ້ ບ້ານວັດທະນະທຳ ແລະ ພັດທະນາ ເພາະວ່າວັດທະນະທຳມັນກໍແມ່ນຄວາມງາມ ແລະ ພັດທະນາ ພັດທະນາກໍເພື່ອຢາກໃຫ້ມັນງາມ ກໍແມ່ນວັດທະນະທຳອັນດຽວແຫຼະ ຕາມທັດສະນະຂອງຂ້າພະເຈົ້າ ຊິຖືກຫຼືຜິດ ອັນນີ້ຄັນຜິດກໍຂໍໂທດເນາະ. ກໍເຫັນວ່າພວກເຮົາກໍປະຕິບັດຕາມ ເອີ້ນວ່າລະບຽບການ ຫຼືວ່າຂັ້ນຕອນຂອງກະຊວງເຂົາວາງອອກຫັ້ນແຫຼະ ໃນຫ້າຂັ້ນຕອນຫັ້ນ ພວກເຮົາກໍຕ້ອງໄດ້ຕິດຕາມກວດກາປະເມີນຜົນ ຖ້າວ່າມັນໄດ້ ພວກເຮົາກໍຫາຈັດພິທີຮັບເອົາ ຖ້າວ່າບໍ່ທັນໄດ້ກໍໃຫ້ສືບຕໍ່ສ້າງ ຖ້າວ່າໄດ້ແລ້ວ ພວກເຮົາກໍເອົາພະນັກງານວິຊາການທາງດ້ານວັດທະນະທຳ ພະນັກງານວິຊາການທາງດ້ານສິລະປະ ລົງໄປຊ່ວຍເພື່ອຝຶກອົບຮົມ ເພື່ອແນະນຳ ເພື່ອຝຶກແອບຂະບວນແຫ່ແຕ່ລະກ້ອນກຳລັງຕ່າງໆ. ຂ້າພະເຈົ້າໃນນາມຕາງໜ້າໃຫ້ທາງພະແນກຖະແຫຼງຂ່າວ ແລະ ວັດທະນະທຳປະຈຳແຂວງສະຫວັນນະເຂດ ຮູ້ສຶກມີຄວາມດີໃຈເປັນຢ່າງຍິ່ງທີ່ໄດ້ເຂົ້າຮ່ວມກອງປະຊຸມແລກປ່ຽນຖອດຖອນບົດຮຽນກ່ຽວກັບການສ້າງບ້ານວັດທະນະທຳ ແລະ ພັດທະນາເປັນຄັ້ງທີ 3 ໃນທົ່ວປະເທດ. ສຳລັບສ່ວນຕົວຂອງຂ້າພະເຈົ້າແລ້ວ ໃນເວລາທີ່ມີໂອກາດເຂົ້າຮ່ວມກອງປະຊຸມໃນເທື່ອນີ້ ຂ້າພະເຈົ້າຖອດໄດ້ບົດຮຽນບາງອັນຄືດັ່ງນີ້. ອັນທີໜຶ່ງ ຖ້າວ່າພວກເຮົາຢາກສ້າງບ້ານວັດທະນະທຳ ແລະ ພັດທະນາໄດ້ດີໆ ກ່ອນອື່ນໝົດແມ່ນພວກເຮົາຕ້ອງເຊື່ອມຊຶມແນວທາງວັດທະນະທຳໃນໄລຍະໃໝ່ຂອງພັກທີ່ວາງອອກ. ແລະ ບັນຫາທີສອງຫັ້ນ ຖ້າພວກເຮົາຢາກສ້າງບ້ານວັດທະນະທຳ ແລະ ພັດທະນາໄດ້ດີໆ ພວກເຮົາທັງໝົດທຸກຄົນຫັ້ນ ມັນຕ້ອງໄດ້ເຮັດແທ້ທຳຈິງ. ແລະ ບັນຫາທີສາມນີ້ ແມ່ນຕ້ອງໄດ້ການເຂົ້າຮ່ວມຂອງມະຫາຊົນ ທາງສັງຄົມຕ້ອງເຂົ້າຮ່ວມໃນການສ້າງບ້ານວັດທະນະທຳ ແລະ ພັດທະນາ. ຖ້າວ່າເຮົາຈະເຮັດແຕ່ຂະແໜງຖະແຫຼງຂ່າວວັດທະນະທຳ ພວກເຮົາກໍເປັນໄປບໍ່ໄດ້ ຕ້ອງໄດ້ການເຂົ້າຮ່ວມຂອງສັງຄົມ. ແລະ ອັນທີສີ່ນີ້ ແມ່ນວ່າບັນດາພະແນກການກົມກອງຕ່າງໆ ອ້ອມຂ້າງແຂວງ ແລະ ຫຼືວ່າບັນດາເມືອງຕ່າງໆ ກໍຕ້ອງໄດ້ເຂົ້າຮ່ວມເຊັ່ນດຽວກັນ. ອັນນີ້ແມ່ນຂ້າພະເຈົ້າຜ່ານການຝຶກ ເຂົ້າມາຮ່ວມກອງປະຊຸມຕົວນີ້ ຖືວ່າສາມາດສະຫຼຸບຖອດຖອນບົດຮຽນສຳລັບສ່ວນຕົວໄດ້ເຫັນວ່າສີ່ບັນຫາໃຫຍ່ຄືທີ່ຂ້າພະເຈົ້າໄດ້ສະເໜີບາງຢ່າງນີ້. ເວົ້າແລ້ວ ກອງປະຊຸມຂອງພວກເຮົາກໍໄດ້ຮັບຟັງການລາຍງານການກໍ່ສ້າງຄອບຄົວ ແລະ ບ້ານວັດທະນະທຳໃນຊຸມປີທີ່ຜ່ານມາ, ນັບຕັ້ງແຕ່ມື້ມີມະຕິຂອງສູນກາງຄັ້ງທີ 9 ສະໄໝທີ 5 ພຸ້ນແຫຼະ 1994 ຄືແຕ່ທ້າຍປີ 2007 ຫາຕົ້ນປີ 2009 ນີ້ ສ້າງຄອບຄົວວັດທະນະທຳໄດ້ຕື່ມ 97,318 ຄອບຄົວ, 285 ບ້ານ ແລະ ສອງກຸ່ມບ້ານພັດທະນາ, ບ້ານວັດທະນະທຳ ແລະ ພັດທະນາ ຂໍໃຊ້ສັບນີ້ສາກ່ອນ. ຊຶ່ງ 10 ກວ່າປີກ່ອນນັ້ນ ແມ່ນສ້າງໄດ້ພຽງແຕ່ 49,063 ຄອບຄົວ ແລະ 242 ບ້ານ. ລວມແລ້ວທົ່ວປະເທດຂອງພວກເຮົາມາຮອດດຽວນີ້ ແມ່ນສ້າງບ້ານວັດທະນະທຳ, ຄອບຄົວວັດທະນະທຳນີ້ ສະເພາະແມ່ນຄອບຄົວວັດທະນະທຳນີ້ໄດ້ແລ້ວ ແມ່ນ 146,381 ຄອບຄົວ. ເພື່ອເຮັດໃຫ້ຄະນະພັກ, ອຳນາດການປົກຄອງແຕ່ລະຂັ້ນ, ບັນດາການຈັດຕັ້ງມະຫາຊົນແຕ່ສູນກາງຮອດຮາກຖານ ເຂົ້າໃຈຢ່າງເລິກເຊິ່ງຕໍ່ທີ່ຕັ້ງບົດບາດຄວາມສຳຄັນຂອງວຽກງານວັດທະນະທຳ. ເວົ້າລວມ ວຽກກໍ່ສ້າງຄອບຄົວ ແລະ ບ້ານວັດທະນະທຳ ຫຼືວ່າກຸ່ມບ້ານວັດທະນະທຳ ແລະ ພັດທະນາ ໃຫ້ມັນເລິກເຊິ່ງຂຶ້ນກວ່າເກົ່າ. ຖືບັນຫາດັ່ງກ່າວເປັນໜຶ່ງໃນບັນດາກຳລັງດັນຕັດສິນຜົນສຳເລັດການຂະຫຍາຍຕົວແບບຍືນຍົງຂອງເສດຖະກິດສັງຄົມ. ພວກເຮົານີ້ຊິເຮັດແນວໃດຈຶ່ງຈະສືບທອດ ແລະ ຂະຫຍາຍມູນເຊື້ອ ວັດທະນະທຳອັນດີງາມອັນໃດຂອງຄອບຄົວລາວ. ພ້ອມໆກັນນີ້ ກໍມີການເລືອກເຟ້ນເອົາບັນດາຄຸນຄ່າໃໝ່, ຄຸນຄ່າກ້າວໜ້າຂອງຄອບຄົວໃນສັງຄົມຂະຫຍາຍຕົວ. ບັນຫາສຳຄັນ ແມ່ນຂໍສະເໜີໃຫ້ທ່ານຜູ້ແທນລົງນາມຕໍ່ຜົນສຳເລັດຂອງກອງປະຊຸມເທື່ອນີ້ ໄປລາຍງານໃຫ້ຄະນະນຳສັງຄົມຊາບ ແລະ ຄົ້ນຄວ້າຜັນຂະຫຍາຍຈັດຕັ້ງປະຕິບັດ. ສຸດທ້າຍນີ້ ຂໍອວຍໄຊໃຫ້ພອນແກ່ທ່ານຜູ້ແທນກອງປະຊຸມທຸກຄົນ ໃຫ້ມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ວຽກງານ ແລະ ມີຄວາມສຸກໃນຊີວິດຄອບຄົວ, ກັບຄືນເມືອຫາຄຸ້ມຄອງທ້ອງຖິ່ນຂອງຕົນດ້ວຍຄວາມສະຫວັດດີພາບ. ວ່າຢູ່ໃນນີ້ ຂໍນັດພົບກັນອີກເທື່ອໃໝ່ ໃນກອງປະຊຸມຖອດຖອນບົດຮຽນຄັ້ງທີ 4 ເນາະ, ລ່າສຸດກໍຊິແມ່ນໃນອີກ 2 ປີ. ການປະກອບຄຳເຫັນ ແລະ ຄຳສະເໜີຂອງທ່ານຜູ້ແທນ ໄດ້ເຮັດໃຫ້ກອງປະຊຸມຖອດຖອນບົດຮຽນມີເນື້ອໃນຄົບຖ້ວນສົມບູນ. ກອງປະຊຸມຖອດຖອນບົດຮຽນການສ້າງຄອບຄົວ ແລະ ບ້ານວັດທະນະທຳ ໄດ້ອັດລົງໃນຕອນແລງຂອງວັນທີ 29 ພຶດສະພາ ດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ຢ່າງເພິ່ງພໍໃຈ.